ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທ່ານເຂົ້າສູ່ການລາຍງານຂ່າວສານຕ່າງປະເທດ, ເຊິ່ງພົບກັນມື້ນີ້ກໍໄດ້ນຳເອົາຂ່າວມາໃຫ້ທ່ານໄດ້ຕິດຕາມຮັບຊົມ. ເວເນຊູເອລາເລັ່ງຄົ້ນຫາຜູ້ສູນຫາຍ 50,000 ກວ່າຄົນຈາກເຫດການແຜ່ນດິນໄຫວ. ຫຼັງຈາກເກີດແຜ່ນດິນໄຫວທີ່ຮ້າຍແຮງຂະໜາດ 7 ລິກເຕີຢູ່ເວເນຊູເອລາ ເຮັດໃຫ້ມີຜູ້ສູນຫາຍຫຼາຍກວ່າ 50,000 ຄົນ ແລະ ເສຍຊີວິດ 2,900 ກວ່າຄົນ, ເຊິ່ງຕົວເລກຜູ້ເສຍຊີວິດອາດຈະເພີ່ມຂຶ້ນ. ປັດຈຸບັນຍັງສືບຕໍ່ການຄົ້ນຫາຢູ່ໃນຊາກອາຄານ, ເຊິ່ງການຊອກຄົ້ນແມ່ນມີຄວາມຫຍຸ້ງຍາກລຳບາກຫຼາຍ. ປະຊາຄົມສາກົນພວມເພີ່ມທະວີການໜູນຊ່ວຍເຫຼືອເວເນຊູເອລາ ໂດຍບັນດາທີມກູ້ໄພກູ້ຊີບມາຈາກເອຊວາໂດ, ເມັກຊິກ, ສະວິດ, ແອັດສະປາຍ, ຈີເລ ແລະ ເຢຍລະມັນ ພ້ອມກັບຫຼາຍປະເທດອື່ນ ພວມເດີນທາງມາຍັງສະຖານທີ່ເກີດເຫດ. ສະຫະລັດອາເມລິກາກໍຜັນຂະຫຍາຍໃນການກອບກູ້ຊ່ວຍດ້ວຍກຳປັ່ນສູ້ຮົບ, ເຮືອບິນຂົນສົ່ງ, ເຮລີຄອບເຕີ ແລະ ໃຫ້ຄຳໝັ້ນສັນຍາໜູນຊ່ວຍເງິນ 150 ລ້ານໂດລາສະຫະລັດ. ໃນຕອນເຊົ້າວັນທີ 29 ມິຖຸນາ 2026 ນີ້ ໄດ້ເກີດແຜ່ນດິນໄຫວຂະໜາດ 5.5 ລິກເຕີ ທີ່ເມືອງຢາງຊິງ, ນະຄອນຢີປິນ, ແຂວງເສຊວນ, ທາງຕາເວັນຕົກສຽງໃຕ້ຂອງຈີນ, ເຊິ່ງເຮັດໃຫ້ມີຜູ້ໄດ້ຮັບບາດເຈັບ 13 ຄົນ. ອີງຕາມສູນເຄືອຂ່າຍແຜ່ນດິນໄຫວຂອງຈີນ, ແຜ່ນດິນໄຫວດັ່ງກ່າວໄດ້ເກີດຂຶ້ນໃນເວລາທ່ຽງຄືນ 12 ນາທີ ຕາມເວລາທ້ອງຖິ່ນ, 23 ໂມງ 12 ນາທີ ຂອງວັນທີ 28 ມິຖຸນາ ຕາມເວລາຮາໂນ້ຍ. ຈຸດໃຈກາງຂອງແຜ່ນດິນໄຫວມີຄວາມເລິກ 6 ກິໂລແມັດ. ສູນບັນຊາການບັນເທົາທຸກແຜ່ນດິນໄຫວນະຄອນຢີປິນກ່າວວ່າ ຜູ້ບາດເຈັບໄດ້ຖືກນຳສົ່ງໄປໂຮງໝໍແລ້ວ ແລະ ມີຜູ້ໄດ້ຮັບບາດເຈັບອີກ 196 ຄົນ ໄດ້ຖືກອົບພະຍົບອອກ. ຄວາມພະຍາຍາມບັນເທົາທຸກກຳລັງດຳເນີນໄປຢ່າງຮີບຮ້ອນ. ອົງການຄຸ້ມຄອງແຜ່ນດິນໄຫວຈີນໄດ້ປະກາດພາວະສຸກເສີນລະດັບ 3 ຫຼັງຈາກເກີດແຜ່ນດິນໄຫວ. ທ່ານຜູ້ຊົມ ແລະ ທີ່ຜ່ານໄປນັ້ນກໍແມ່ນການລາຍງານຂ່າວສານຕ່າງປະເທດທີ່ໄດ້ນຳມາໃຫ້ທ່ານໄດ້ຮັບຊົມ ແລະ ມາຮອດນີ້ເວລາຂອງທາງການລາຍງານຂ່າວສານຕ່າງປະເທດກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ ສະບາຍດີ.